ຫຼິ້ນ ກິນ ທ່ຽວ ແຮັບປີ້. ເຕັມທີ່ບໍ່ມື້ນີ້? ເຕັມທີ່ເລີຍ ມື້ນີ້ຕຽມທ້ອງມາ ເຂົ້າເຊົ້າຍັງບໍ່ໄດ້ກິນ. ກິນອາຫານຍີ່ປຸ່ນ ກິນອາຫານຍີ່ປຸ່ນ ກິນອາຫານຍີ່ປຸ່ນ. Let's go. ອົດເຂົ້າແຕ່ມື້ວານ ອົດເຂົ້າແຕ່ມື້ວານ. ມື້ນີ້ເຮົາຕັ້ງໃຈມາຫຍັງ? ມື້ນີ້ຕັ້ງໃຈມາກິນບຸບເຟ ເອີ້ນວ່າຊູຊິເນາະ ເຕັມປາກເຕັມຄຳ ເຕັມປາກເຕັມຄຳ. ມື້ນີ້ຈະມາເບິ່ງວ່າອາຫານມັນຈະສົດຂະໜາດໃດ. ຄົນໜຶ່ງເທົ່າໃດລະ? 188 188 188. ຫຼັງຈາກທີ່ກິນແລ້ວ ນັບຕັ້ງແຕ່ນີ້ຕໍ່ໄປຈົນຮອດທ້າຍເດືອນ ກໍຄືຈະເປັນນີ້ໄວ ມາກິນລູກດຽວ ມາກິນລູກດຽວ ເພາະວ່າອົດເຂົ້າແຕ່ມື້ວານ. ອົດເຂົ້າມາຕັ້ງແຕ່ມື້ຄືນນີ້ລະ. ອົດເຂົ້າມາຕັ້ງແຕ່ມື້ຄືນນີ້ລະ. ຕັ້ງໃຈມາກິນອາຫານຍີ່ປຸ່ນໃນມື້ນີ້. ຮູ້ສຶກວ່າຮ່າງກາຍຕ້ອງການຊູຊິມື້ນີ້. ຮັກ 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 ຮັກປີ້. ແຈ່ວສົ້ມຫຼືແປ້ງນົວ? ລືມແປ້ງນົວ. ເຮົາສະໄຕລາວເນາະ ເຮົາກິນອາຫານຍີ່ປຸ່ນສະໄຕລາວ ເຮົາກໍຕ້ອງກິນປາແຊລມອນກັບແຈ່ວສົ້ມ. ຈິງເຮົາກິນອາຫານກໍບໍ່ໄດ້ຫຼາຍດອກ ແຕ່ວ່າມື້ນີ້ຊິກິນໄວ້ຈົນອີ່ມຮອດມື້ແລງ ແລ້ວກະວ່າອີ່ມຮອດມື້ອື່ນເຊົ້າ ໃນຈຳນວນ 188 ຢູ່. ເຕັມປາກເຕັມຄຳ ເຕັມປາກເຕັມຄຳ. ໂອ້ຍ ອົດເຂົ້າແຕ່ມື້ຄືນນີ້. ເຕັມປາກເຕັມຄຳເລີຍ. ແຮັບປີ້ ແຮັບປີ້. ເອົາພາສາຍີ່ປຸ່ນ. ຫາຊື່ ມັນຈະມີເຕັມເຕັມ. ບໍ່ເຄີຍກິນປາແຊລມອນແບບເຂົາເຈົ້າປາກຕອນໃຫຍ່ແບບນີ້ເທື່ອ. ຫຼິ້ນ ກິນ ທ່ຽວ ແຮັບປີ້. ສະບາຍດີ. ສະບາຍດີ. ຕອນນີ້ເຮົາກຳລັງໄປຂີ່ລົດໄຟ. ພວກເຮົາຈະໄປກິນບຸບເຟອາຫານຍີ່ປຸ່ນຢູ່ທີ່ຊູຊິຣູດ. ມັນເປັນບ່ອນໜຶ່ງທີ່ເປັນໂຊນການຄ້າຂາຍເຄື່ອງຫຼາຍໆຢ່າງ ແລະ ນອກຈາກນັ້ນມັນກໍມີຮ້ານອາຫານຫຼາຍໆອີກ. ມື້ນີ້ພວກເຮົານີ້ຈະພາທ່ານຜູ້ຊົມໄປເບິ່ງຮ້ານອາຫານ ບຸບເຟອາຫານຍີ່ປຸ່ນ ວ່າອາຫານມັນຊິເປັນຈັ່ງໃດ. ດຽວນີ້ພວກເຮົາກຳລັງອອກໄປ. ຟູຈິແມ່ນບໍ່? ແມ່ນແລ້ວ. ໂອ້ ເຕັມທີ່ບໍ່ມື້ນີ້? ເຕັມທີ່ເລີຍ. ມື້ນີ້ຕຽມທ້ອງມາ ເຂົ້າເຊົ້າຍັງບໍ່ໄດ້ກິນ. ເພາະວ່າເຮົາໄປແມ່ນຕອນສວຍເນາະ. ຕ້ອງຈອດລົດຖີບໄປນີ້ກ່ອນ ຍ່າງໄປ. ຕອນນີ້ພວກເຮົາມາຊື້ປີ້ລົດໄຟໄປຊຸນຊິຣູ. ບ່ອນໂຮງຮຽນຂອງພວກເຮົາກັບບ່ອນທີ່ເຮົາຈະໄປກິນກະໃຊ້ເວລາຢູ່ປະມານ 30 ນາທີ. ປະມານນັ້ນລະ 30 ນາທີ. ໄດ້ມາແລ້ວ. ນີ້ຂອງອ້າຍນ້ອຍ. ໂອເຄ ໄດ້ບັດມາລະ. ບັດ ໄປ ຊິໃຊ້ບັດກໍບໍ່ງ່າຍໆ. ຮະ? ໂອ້ ລາວວ່າບໍ່ໃຫ້ຖ່າຍຮູບແລ້ວ. ໂອເຄ. ເຮົາໄປຮອດແລ້ວເຮົາຊິຖ່າຍໃຫ້ເບິ່ງ. ໂອເຄ. ຕອນນີ້ລົດໄຟມາແລ້ວ ພວກເຮົາກຳລັງຊິຂຶ້ນລົດໄຟໄປທີ່ສາຍ 3 ໄປລົງນີ້ກ່ອນ ໄປລົງນີ້ກ່ອນ ແລ້ວເຮົາຕໍ່ລົດໄຟໄປຊຸນຊິຣູດ ແລ້ວເຮົາກໍໄປຮອດ ຍ່າງໄປຮອດຮ້ານບຸບເຟອາຫານ. ບ່ອນນັ່ງຢູ່ໜ້າເລີຍ ບ່ອນນັ່ງ. ໄປຊອກບ່ອນນັ່ງກັນ. ແຕ່ວ່າມື້ນີ້ບ່ອນນັ່ງຫຼາຍ ບ່ອນນັ່ງຫຼາຍ ບ່ອນນັ່ງຫຼາຍ. ໄດ້ບ່ອນນັ່ງແລ້ວ. ບັນຍາກາດລວມໆຂອງການຂີ່ລົດເມ ເອີຍ ລົດໄຟໃຕ້ດິນ. ມື້ນີ້ພວກເຮົານັດກັບໄອ້ລະ ນີ້ໆ ກັບເອື້ອຍເຈ້ໃຫຍ່. Passengers transferring to Line 3, please exit the train from the door on the left side. ເພິ່ນຮອດແລ້ວ ດຽວນີ້ເພິ່ນແຊັດມາ ເພິ່ນຮອດແລ້ວ ແຕ່ວ່າເຮົາຍັງອີກປ້າຍໜຶ່ງ ເຮົາຕ້ອງໄປປ່ຽນລົດໄຟກ່ອນ ຍັງອີກປ້າຍໜຶ່ງ. ມາຮອດແລ້ວເນາະ ຕຶກ IMF. ຮອດແລ້ວ ຕຶກ IMF ຊຸນຊິຣູດ. ດຽວນີ້ພວກເຮົານັດລຸ້ນອ້າຍຄົນໜຶ່ງໄວ້ ທີ່ຈະພາໄປກິນອາຫານຍີ່ປຸ່ນ. ເພິ່ນຖ້າຢູ່ຊັ້ນລັກຊູຣີ ຢູ່ແຖວພາດ້າ. ເພິ່ນກຳລັງໄປຊອກເພິ່ນຢູ່. ໂທຫາເບິ່ງດູແທ້. ອໍ ເຮົານັດກັນຢູ່ຊັ້ນໃດ? ຊັ້ນ 3 ຕຶກແພນດ້າຫວາ? ຂ້າງໜ້າເພິ່ນວ່າ. ມື້ນີ້ພວກເຮົາ ມາທີ່ຊຸນຊີລູ ຖ້າວ່າຜູ້ໃດໄດ້ມາແຂວງເສສວນ ເມືອງເສິນຕູ ກໍຈະຮູ້ດີ. ຈຸດນີ້ເປັນຈຸດສູນລວມຮ້ານຂາຍເຄື່ອງສັບພະສິນຄ້າທີ່ທັນສະໄໝ ແລະ ທຳມະດາ ມີຄົບໝົດເລີຍ. ແລ້ວກໍເປັນສູນລວມຮ້ານສັບພະສິນຄ້າທີ່ໃຫຍ່ ເປັນໃຈກາງເມືອງຂອງເມືອງເສິນຕູ. ກະຖ້າທຽບໃສ່ບ້ານເຮົາກະ ຖ້າມາວຽງຈັນກະປະມານຕະຫຼາດເຊົ້າ ທົ່ງຂັນຄຳ ລວມໆກັນປະມານນັ້ນແຫຼະ. ແຕ່ວ່າສະຖານທີ່ຕ່າງກັນຊື່ໆ. ອັນເນີ້ຍເປັນບັນຍາກາດອ້ອມໆຮອບ ກໍຈະມີຕຶກອາຄານຄົນ. ນີ້ເປັນມາ ນີ້ແມ່ນມື້ວັນພະຫັດເດ້ນີ້. ເລື່ອງຄົນຢູ່ຈີນຫຼາຍຢູ່ແລ້ວ ເລື່ອງການໄປຫຼິ້ນໄປທ່ຽວເຂົາເຈົ້າກໍແບບບໍ່ໄດ້ກ່ຽວກັບວັນທຳມະດາບໍ່ ຫຼື ວັນເສົາອາທິດ. ເຮົາຫຼົງກັນໜ້ອຍໜຶ່ງ ເຮົາຢູ່ຊັ້ນ 3 ທາງເທິງພຸ້ນ. ໄປ ໄປ ຂຶ້ນໄປ. ມື້ນີ້ອາກາດ 11 ອົງສາ ຕອນເຊົ້າມີແດດໜ້ອຍໜຶ່ງ. ນີ້ເສື້ອໂຕດຽວກັນນະ. ອັນນີ້ແມ່ນສູນການຄ້າທີ່ຄົນໃນເມືອງເສິນຕູກັບເມືອງເສສວນ ກັບຄົນທີ່ໃນແຂວງອື່ນໆ ທີ່ບາງແຂວງຢູ່ໃນຈີນ ບາງເທື່ອກໍຍັງບໍ່ທັນມີຕຶກແບບຊີ້. ຄືຫ້າງໂຕນີ້ແມ່ນຫ້າງທີ່ທັນສະໄໝ ແບບວ່າເຄື່ອງແຕ່ລະແບຣນເກືອບຄົບທຸກແບຣນເລີຍ ແລະ ເປັນລາຄາແບບວ່າເປັນລາຄາຂອງແທ້ ຄືແບຣນທີ່ເອົາມາຈາກເມືອງນອກເລີຍ. ໂຕນີ້ແມ່ນຮັບປະກັນໄດ້ 100% ເລີຍ. ອ້າວ ມາແລ້ວ ມາແລ້ວ ມາຕາມນັດ. ວ້າວ ສາຍ ມີແຕ່ສາຍ ບໍ່ໄດ້ກິນເຂົ້າເຊົ້າເບິດເດ້ນີ້ ແມ່ນບໍ່ນີ້? ສາຍບໍ່ໄດ້ກິນເຂົ້າເຊົ້ານີ້. ອັນນີ້ກິນເຂົ້າ ຢ່າຊູມຫຼາຍ ຢ່າຊູມຫຼາຍ ອາຍ ກິນເຂົ້າເຊົ້າຢູ່ຫວາ? ຮະ? ມື້ນີ້ຈັ່ງໃດຕັ້ງໃຈພາພວກເຮົາຫຼິ້ນກິນທ່ຽວ? ແລ້ວຕອນນີ້ເນາະກໍຢູ່ທີ່ລອນດອນ. ເອົາຄົນນີ້ ເອົາຄົນນີ້ ຄົນນີ້ບໍ່ໄດ້ ຄົນນີ້. ອັນນີ້ຫົວໜ້າສິລະປະຢູ່ເມືອງເສິນຕູ. ເຈົ້າ ຮັບຜິດຊອບຟ້ອນຢ່າງດຽວ ຮັບຜິດຊອບຟ້ອນ ເປັນຄົນລຳອຽງ. ອັນນີ້ແມ່ນເຈ້ໃຫຍ່ຂອງມະຫາວິທະຍາໄລຢູ່ເສສວນ. ໂອ້ ງາມເດ້ ແວ່ນຕາມືກ້ອງນີ້ນະ. ແມ່ນວ່າ ຈັກໜ່ອຍ. ອັນນີ້ແມ່ນ ໂອ້ ຜູ້ງາມທີ່ສຸດອີກຄົນໜຶ່ງ ເປັນ 25000 ແມ່ຍິງ 25000 ແມ່ຍິງເນາະ ນີ້ເນາະ. ພວກເຮົາວ່າຈັ່ງໃດ ມື້ນີ້ພ້ອມຫຼືຍັງທີ່ຈະໄປ? ພ້ອມ. ໄປໃສ ໄປໃສ? ໄປກິນອາຫານຍີ່ປຸ່ນ. Let's go. ກ່ອນຈະໄປ ອົດເຂົ້າມາແຕ່ມື້ວານພຸ້ນນະ. ເປັນຈັ່ງໃດມື້ນີ້ ມີຄວາມຕັ້ງໃຈວ່າຈັ່ງໃດ? ໂອ້ ມື້ນີ້ຕຽມພ້ອມ. ຕັ້ງໃຈມາ? ອົດເຂົ້າແຕ່ມື້ວານ. ມື້ນີ້ເຮົາຕັ້ງໃຈມາເຮັດຫຍັງ? ມື້ນີ້ຕັ້ງໃຈມາກິນບຸບເຟ ເອີ້ນວ່າຊູຊິເນາະ ເຕັມປາກເຕັມຄຳ. ມື້ນີ້ຈະມາເບິ່ງວ່າອາຫານມັນຈະສົດຂະໜາດໃດ ກຸ້ງເປັນໂຕ ເນື້ອແຊລມອນເປັນໂຕ. ມື້ນີ້ທີມງານເຂົາອັນໃດກໍ ສົດຄືຄົນບໍ່? ສົດຄືຄົນ ຄົນແບບສົດຟິດປຽກ ຟິດວ່າຊັ້ນເດ. ອັນໃດກໍໄປທາງ ມາທາງ ມາທາງ ໄປ. ມື້ນີ້ກໍທຸກຄົນແບບແຕ່ງຕົວມາເຕັມຍົດຂະໜາດ ຄືນັດກັນຢູ່ທີ່ຈີນ ແຕ່ວ່າແຕ່ງຕົວຄືໄປລອນດອນນະ. ເພາະວ່າຫຍັງ? ໜາວ. ມື້ນີ້ໜາວ ໜາວ. ພວກເຮົານີ້ກໍສັນຫາກິນຂະໜາດເນາະ. ຂອງກິນຢູ່ໃສ ເອີ້ນວ່າໄວໜຸ່ມເຂົາຕ້ອງບຸກເບີກທາງນັ້ນເນາະ. ມື້ນີ້ຫາກໍລົງຮຽນມາ ກໍເລີຍວ່າແບບບືນເລີຍ ບໍ່ທັນໄດ້ແບບຕຽມຕົວ ກະເປົາຍັງອອກມາຢູ່ ກະເປົາຍັງອອກມາຢູ່ ແຕ່ວ່າບາງທີກໍກິນບໍ່ໝົດ ເຮົາໃສ່ກະເປົາໄປວ່າ. ອັນຫຍັງກໍ? ອັນນັ້ນ ບໍ່ໄດ້ເວົ້າຫຍັງ ບໍ່ໄດ້ເວົ້າ. ບາງທີກິນບໍ່ຫຍັງກໍ? ກິນບໍ່ໝົດ ເຮົາກໍໃສ່ກະເປົາໄປບ້ານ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 . ຮອດແລ້ວ ຄາມິເຣສໂຕຣອງ ຄາມິ ຄາມິເຣສໂຕຣອງ. ມາ ມາ ມື້ນີ້ທີມເຮົາມາສາຍກິນ. ມື້ນີ້ພວກເຮົາມາຮ້ານຄ່ອນຂ້າງທີ່ເຮົາແບບມືດ ແລ້ວກະແບບ ອາດຊິວ່າແບບ ໂອ້ ແບບຫຼູຫຼາເດ້ ເພາະວ່າພວກເຮົາຈະນຳພາມາກິນອາຫານຍີ່ປຸ່ນ ຍີ່ປຸ່ນ. ໃສ່ນັ້ນໃສ່ລະ. ມັນເປັນບຸບເຟແມ່ນບໍ່? ໄອ້ລະ ໄມ່ມີປານະຄັບ. ອ້າວ ປາ ປາອີ່ຫຍັງ? ໂອ້ຍ ໄປ ໄອ້ລະ ອັນ ເອົາຫ້ອງ VIP ພຸ້ນຫວາ? ຫ້ອງ VIP ເພິ່ນມາ. ອໍ ຫ້ອງ VIP. ແລ້ວເປັນບຸບເຟບໍ່? ຄົນໜຶ່ງເທົ່າໃດລະ? 188. 188 188 ຢວນ ເປັນເງິນລາວເທົ່າໃດ? ປະມານ 250,000. ບໍ່ຮອດ ບໍ່ຮອດເນາະ. ປະມານນີ້ແຫຼະ ປະມານນີ້ແຫຼະ. 230,000 ປະມານ 230,000. ກ່ອນທີ່ຈະມາກິນຢູ່ນີ້ເນາະ ກະໄດ້ສັ່ງຈອງໝີ່ໄວໆໄວ້ຄົບແລ້ວ ສອງແພັກເນາະ ຢູ່ເຮືອນ. ຢູ່ເຮືອນຕິ? ແມ່ນ ຢູ່ເຮືອນ. ຫຼັງຈາກທີ່ກິນແລ້ວ ນັບຕັ້ງແຕ່ນີ້ຕໍ່ໄປຈົນຮອດທ້າຍເດືອນ ກໍຄືຈະເປັນໝີ່ໄວໆ. ຂອບໃຈຜູ້ສະໜັບສະໜູນເນາະມື້ນີ້. ມັນມີບ່ອນໃສ່ເສື້ອແກ້ວ ເພັບຊີ. ກ່ອນທີ່ພວກເຮົາຈະເຂົ້າໄປນັ່ງລົດຫາກິນ ເຮົາກະຈະມາເບິ່ງບັນຍາກາດລວມຂອງຮ້ານກ່ອນ. ນີຮາວ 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 ສະບາຍ ຕຸ້ຍ ຊຽງຈີ 老撾人呢。对，老撾人。云南，泰国，老撾东方，东。 老撾知道吗？知道。 知道了吗？ 知道。 ຄຸນໝິງ ສິບສອງພັນນາ ເມືອງລາ ເມືອງລາ. 去了吗？ ເມືອງລາ ເມືອງພູນ ເມືອງຊາ. ອໍ 你去了。 ອໍ ລາວວ່າລາວເຄີຍໄປເມືອງລາແລ້ວ. ວ້າວ ວ້າວ ນີ້ເປັນບ່ອນເຊຟ ບ່ອນເຂົາເຈົ້າເຮັດກິນ ໃຫ້ເບິ່ງສົດໆເລີຍ. ວ້າວ ນີ້ ອາຫານການກິນຂອງເຮົາມື້ນີ້ກໍປະມານນີ້ ເຕັມທີ່ມື້ນີ້ 188 188 ບຸບເຟອາຫານທະເລ. ຕອນນີ້ກຳລັງເລີ່ມສັ່ງອາຫານ ເປັນບຸບເຟຢູ່ ແຕ່ວ່າຕ້ອງໄດ້ສັ່ງເອົາ. ຄັກເລີຍໂຕນີ້ນະ ໂຕນີ້ກໍໜ້າແຊບ. ວ້າວ ເບິ່ງ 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 ສັ່ງຫຍັງນີ້? ນີ້ ສັ່ງອັນນີ້ຫົກອັນ ຫົກອັນ. Grill prawn ນີ້ 还要加吗？ ເອົາໜ້ອຍໜຶ່ງບໍ່? ເປັນຈັ່ງໃດມື້ນີ້ ຕັ້ງໃຈມາກິນ? ມາກິນລູກດຽວ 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 ເພາະວ່າອົດເຂົ້າແຕ່ມື້ວານ. ມື້ນີ້ທີມງານກິນມາແປດຄົນໜຶ່ງນະ ມື້ນີ້ຖາມເບິ່ງໃຜອົດເຂົ້າແດ່. ເປັນຈັ່ງໃດມື້ນີ້? ໂອ້ ມາຄືກັນ ອົດເຂົ້າມາຕັ້ງແຕ່ມື້ຄືນນີ້ລະ. ໄອ້ລະ ເປັນຈັ່ງໃດ? ໄອ້ລະເປັນຈັ່ງໃດ? ໄອ້ລະວ່າບໍ່ໄດ້ອົດເດີ ກິນໄດ້ຕະຫຼອດ ກິນໄດ້ສະເໝີ. ກິນຫຍັງ? ກິນອາຫານຍີ່ປຸ່ນນີ້ແຫຼະ. ສະແດງວ່າ ສາວນີ້ ສະບາຍດີ ຕັ້ງໃຈມາກິນອາຫານຍີ່ປຸ່ນໃນມື້ນີ້ ກ່ອນກັບບ້ານ ກ່ອນກັບບ້ານ. ຊິກິນຫຼາຍສ່ຳໃດມື້ນີ້? ໂອ້ຍ ບໍ່ຊ່າງຊິວ່າ ມື້ນີ້ມາແບບເຕັມພ້ອມເນາະ ເຕັມພ້ອມ. ເພາະວ່າມື້ຕໍ່ໄປຊິໄດ້ອົດກິນໝີ່ເດ້. ຊິຫາຊິຖົມໄປແລ້ວບໍ່? ຮູ້ສຶກວ່າຮ່າງກາຍຕ້ອງການຊູຊິ ມື້ນີ້ແຮັບປີ ແຮັບປີ ແຮັບປີ. ມື້ນີ້ແບບຕັ້ງໃຈມາກິນແບບແຮັບປີ. ອ້າວ ເປັນໄງເຮົາ ມື້ນີ້ເຮັດແຈ່ວມາພ້ອມ. ແຈ່ວສົ້ມເດີ. ແຈ່ວສົ້ມຫຼືແປ້ງນົວ? ລືມແປ້ງນົວ. ຄົນລາວມາຕ້ອງໄດ້ເຮັດແຈ່ວສົ້ມມາກິນ. ຊິເອົາມາກິນກັບຫຍັງ ແຈ່ວສົ້ມ? ຊາຊິມິມັນ ເຮົາບໍ່ມັກ ສະໄຕລາວເນາະ ເຮົາກິນອາຫານຍີ່ປຸ່ນສະໄຕລາວ ເຮົາກໍຕ້ອງກິນປາແຊລມອນກັບແຈ່ວສົ້ມ. ເຢ້ ນີ້ຄືໂສມໜ້າ ຍັງເຫຼືອອີກເຈ້ໃຫຍ່ຂອງພວກເຮົາ ຈັກໜ້ອຍມາ ຈັກໜ້ອຍມາ ຈັກໜ້ອຍມາ. ຄືວ່າໄດ້ຍິນຂ່າວວ່າກິນໝີ່ທ່ານກໍ ມື້ເຊົ້ານີ້ເຮົາບໍ່ກິນເຂົ້າ ແລ້ວກະທີ່ຈິງເຮົາກິນອາຫານກໍບໍ່ໄດ້ຫຼາຍດອກ ແຕ່ວ່າມື້ນີ້ຊິກິນໄວ້ຈົນອີ່ມຮອດມື້ແລງ ແລ້ວກະວ່າອີ່ມຮອດມື້ອື່ນເຊົ້າ ໃນຈຳນວນ 188 ຢວນ. ເຢ້. ມາແລ້ວ ມັນຄືມີຄວັນ. ວ້າວ ໂອ້ຍ ມັນຮ້ອນບໍ່ຫັ້ນນະ? ເວລາ ຈັບເບິ່ງ ວາຊາບິ ໂອ້ຍ ເອີຍ ໂອ້ຍ. ມັນກໍເປັນໂຕຫອຍມາ ເດັດໂຕນະ ບໍ່ ກໍແກະເປືອກ ເຮົາຊິສັ່ງແບບນີ້ນີ້ນະ ເຂົາເອີ້ນວ່າຊາຊິມິ ເຮົາຊິສັ່ງແບບນີ້ອີກ 20 ຖາດກໍໄດ້ນະ ເຮົາກິນໄປ. ແມ່ນ ເຮົາມານີ້ກິນແຕ່ຊາຊິມິເດີ ຢ່າສັ່ງ. ມັນຮ້ອນນະ ອ້າຍລະ ມັນຮ້ອນນະ ມັນອອກອາຍ. ໃສ່ ລອງຈັບເບິ່ງ. ຮ້ອນບໍ່? ວ້າວ ກິນໄດ້ບັດນີ້ນະ. ໂອເຄ ອັນນີ້ມັນ ເປັນແຮງເນາະ ຊີສ ພວກເຈົ້າກໍສັ່ງແລ້ວ. ໃສ່ໂຊຍຸ ກິນເທື່ອທີສອງເດ້ນີ້. ກິນເລີຍຄົນເພງ. ອັນນີ້ ວາຊາບິກ່ອນ. ປີ 那个是再拿一个那个碗子吧，放那个菜。这个太大了。ອັນມືກ້ອງບໍ່ກິນກໍໄດ້ແລ້ວ. ເອີ ຜູ້ໃດມີອັນ 这边那个碟子。哦，我的嘴。 ໝາກບົວ ບົວ. ເອົາ ຖ່າຍກ່ອນ ເຕັມປາກເຕັມຄຳ. ຖ່າຍກ່ອນ ອັງແຕ້ນ. ປ້ອນນ້ອງຫວາ? ເອົາມາປ້ອນ. ຊີ້ນນີ້ນະ ບໍ່ຕ້ອງຫຍ້ຳເດີ ເຈົ້າບໍ່ຕ້ອງຫຍ້ຳໄດ໋ ກືນເລີຍ ກືນເລີຍ ບໍ່ຕ້ອງຫຍ້ຳ. ບໍ່ໄດ້ຫຍ້ຳແມ່ນບໍ່? ຜັກຊີ້ນ ຜັກບົວ ຜັກອັນນີ້ເນາະ. ໄປ ຄັນມີເຂົ້າໜຽວນີ້ເນາະ ໄດ້. ອາຫານນີ້ແຊບຫຼາຍ. ຄຳໃຫຍ່ໆ ຄຳເນາະ. ອັນນີ້ບໍ່ແມ່ນແຊລມອນເດີ ມາກຸໂຣເດີ. ເອົາພາສາຍີ່ປຸ່ນ. ຫາຊື່. ວ້າວ ມາແລ້ວ ມາແລ້ວ. ເຫັດ ຫອຍ ຫອຍ. ວ້າວ ກຸ້ງ ມາ. ນີ້ຫຍັງ ຊື່ຫຍັງນີ້? ວ້າວ ກຸ້ງ ກຸ້ງ ກຸ້ງອົບຊີສ. ກຸ້ງອົບແບບ ອັນນີ້ເປັນກຸ້ງອົບຊີສ. ເອົາອອກມາກິນໃກ້ໆນະ. ແຊບ. ວ້າວ. 这个是有点就是 ອ້າວ 有点烫，小心。 ມັນອຸ່ນໆ. ເອົາ ເຈົ້າກໍໄດ້ຈັງຫວະ. ອໍ ອັນນັ້ນເອົາໃຫ້ເດດຊະ. ເອົາເຜັດ. ອັນນີ້ແມ່ນອາຫານທີ່ເຮົາກິນງວດທີສອງເນາະ ງວດທີສອງ. ມື້ນີ້ ໂອ້ຍ ອົດເຂົ້າແຕ່ມື້ຄືນນີ້. ເອີ. ສາທິດການກິນ. ແມ່ນຫຍັງອັນ ພີ່ຄະເນດ? ຫອຍ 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 ຫອຍກໍມາກິນ ຫອຍນາບ້ານເຮົາຫັ້ນບໍ? ບໍ່ ຫອຍຫຍັງບຸນີ້ ແຕ່ວ່າກະ ມັນຄືໃຫຍ່ແທ້ເນາະ. ເອີ ຫອຍ ມັນຄືຕຶງແທ້ແມ່ນບໍ່? ໜ້າຈະເປັນຫອຍຍີ່ປຸ່ນນະ. ເພາະວ່າເຮົາມາຮ້ານອາຫານຍີ່ປຸ່ນເນາະ. ໂອ້ ນັ້ນ ບໍ່ຕ້ອງຄີບຍາກ ດຽວເດີນະ ຄີບບໍ່ຄ່ອຍເປັນ. ເອົາ ເຕັມປາກເຕັມຄຳເລີຍ. ແຮັບປີ້. ແຮັບປີ້. ມາທີ່ອັນແຕ້ນບາດນີ້. ຫອຍ ກິນຫອຍ. ເອົາຫອຍ ເອົາຫອຍ ຫອຍ ຫອຍເຮືອ. ນີ້ຊິກິນຈ້ຳຊິເລີຍ. ຈ້ຳທັງລຸ່ມເລີຍ. ເຕັມປາກເຕັມຄຳ. ໂອ້ ອຸ້ມລຸ່ມ ອຸ້ມລຸ່ມ. ເອົ້າ ໃຫຍ່ດີເນາະ. ປາກນ້ອຍ. ເຫັດຫອມ. ເຫັດຫອມສຸດແປງ. ມັນມີທາງໃນ ມັນມີອີ່ຫຍັງເກາະ ຊີ້ນໝູບົດ. ວ້າວ Put it here. ພີ່ໃຫຍ່ເຮົາມາຊ້າໜ້ອຍໜຶ່ງ ເພາະວ່າເພິ່ນບໍ່ຄ່ອຍສະບາຍ. ເອົາກ່ອນບໍ່ ຫຼືຈັ່ງໃດ? ມາຊ້າແຕ່ມາໄດ້. ມາຊ້າແຕ່ມາໄດ້. ທີເດັດຢູ່ນີ້ ທີເດັດຢູ່ນີ້. ເອົາ ມື້ນີ້ສັ່ງຫອຍຫຼາຍຫຼາຍ. ມື້ນີ້ກິນຫອຍ. ນີ້ໆ ໃຫ້ເຢາະ ຊັນມັນຢູ່ມາ. ອ້າວ ກຸ້ງມາອີກແລ້ວ. ກຸ້ງອີ່ຫຍັງບຸ ກຸ້ງທ້ອງແຕກ. ກຸ້ງຊີດ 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 ຊີດເດີທາງການ. ບໍ່ ບໍ່ ບໍ່ໄດ້ວາຊາບິ. ເອົາອອກກໍໄດ້. ກຸ້ງຊີດອອກສຽງທຳມະດາບໍ່ໄດ້. ຊີສ. ເປັນໃດ ລົດຊາດຫວານໆແມ່ນບໍ່? ແຊບ ຫວານໆ ຫອມໆ. ເອີ ປິດເດີ ອັນນີ້ກໍອະລ່ອຍນະ. ປິດເດີ ປິດເດີ. ມາອີກແລ້ວ ແຊລມອນ ວັນນີ້ສົດໆ ຕອນໃຫຍ່ໆເລີຍ. ຖາດທີສອງ. ພວກເຈົ້າຕົກເລກຫວາ? ກ່ອນກິນ ໄອ້ຫຼ້າກໍຕ້ອງຂໍຮູບງາມໆກ່ອນ. ແມ່ນໆ. ຊື້ໂທລະສັບໃໝ່ລະເດ້ ກໍຕ້ອງ ຫວາ ຫວາ ໃສ່ເບິ່ງ ເບິ່ງ ໂທລະສັບໃໝ່ຢູ່ໃສຫວາ? ມັນຄືມີຕາສາມຕາ. ເບິ່ງ ເບິ່ງ ເບິ່ງ. ຄືຄົນນີ້ແຫຼະ ຄົນກໍມີຕາສາມຕາເດີ. ເອົາ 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 ເບິ່ງດູ. ກິນແຊລມອນ ເຕັມປາກເຕັມຄຳເບິ່ງດູ. ເຮີ້ຍ ເຮີ້ຍ ອັນດຽວບໍ່ພໍ ຕ້ອງເທື່ອລະສອງອັນ. ປາກກໍບໍ່ໄດ້ໃຫຍ່ຫຼາຍ ແຕ່ກໍໃຫຍ່ພໍແຊລມອນນັ້ນແຫຼະ ໃຫຍ່ພໍແຊລມອນ. ອ້າວ ແຮັບປີ້ດ້ວຍ ທຳໜ້າແຮັບປີ້. ໃຫຍ່ແຮງ. ມັນເຮັດຕອນໜ້າໜາວ. ຕຳລິບທ່ຽວເຮົາມາເລີຍ. ຕຳພາບຜັກ ເອົາ ຢ້ານວ່າ ຢ້ານກ້ອງວ່າ ເບິ່ງນີ້ ບໍ່ແມ່ນ ຕຳພາບຜັກຕົ້ມແປ້ນ. ໃນຫ້ອງແປ້ນນະ ຄ່ອຍໆທະຍອຍມາ ເພາະວ່າເຮົາໃຊ້ເວລາຢູ່ 2 ຊົ່ວໂມງເດ້ 2 ໂມງເຈົ້າປິດ ເຊົາປິດຮັບອັນການສັ່ງ ແຕ່ວ່າເຮົາສາມາດກິນໄດ້ຮອດຈັກໂມງບຸ 3 ໂມງ. ນີ້ມັກວາຊາບິ ຄຸຍຫຼາຍ ຊິຮູ້ຊິເຈັບຫົວບໍ່? ນີ້ບໍ່ຫຶນ ບໍ່ຫຶນປານໃດນີ້ ມັກ ເຜັດປາແຊລມອນໂອເຄຢູ່ເຈ້ ຈັ່ງໃດ? ຍັງບໍ່ທັນໄດ້ກິນ ແຊລມອນສຸດຍອດເລີຍ. ມັນຕ້ອງມີເລືອດສົດໆ. ເກຣດອັນນີ້ບໍ່ແມ່ນເກຣດ A ເຂົາເອີ້ນວ່າເກຣດ S. ແປ້ນໃສ່ບໍ່ຂາເລີຍ. ໄດ້ມາ ເມື່ອກີ້ຖ່າຍແຕ່ເຂົາເຈົ້າກິນ ບັດນີ້ຊິລອງກິນເບິ່ງ. ເບິ່ງກ້ອງ ແຊບ ແຊບແທ້ຫວາ ເບິ່ງ ຕ້ອງຄຸຍວາຊາບິຫຼາຍໆ. ສອງປ່ຽງແລ້ວຫວາ? ເອີ ດຽວລອງເບິ່ງກ່ອນ ລອງປ່ຽງໜຶ່ງເບິ່ງກ່ອນເດີ. ວາຊາບິຫຼາຍໆ ວາຊາບິເຕັມໆ. ເຕັມ ເຕັມປາກອີ່ຫຼີ. ເປັນໄງ? ໄຊ S. ບໍ່ເຄີຍກິນປາແຊລມອນແບບເຂົາເຈົ້າປາກຕອນໃຫຍ່ແບບນີ້ເທື່ອ. ທຳມະດາຈະບາງໆ ນີ້ແບບຕອນໃຫຍ່ແບບຫອມໆ ຫວານໆ. ຮອບທີສາມ ຮອບທີສາມມາອີກແລ້ວ ມື້ນີ້ສາມຮອບ. ເອົາມາລົງຂ້າງ. ເປັນຈັ່ງໃດ? ຮອບທີສອງຜ່ານໄປ ຍັງ ອັນນີ້ເພິ່ນເອົາຈານໃຫຍ່ໃຫ້. ຍັງກິນອີກໄດ້ບໍ່? ຍັງກິນອີກໄດ້ບໍ່? ຮະ? ບໍ່ ເອື້ອຍໃຫຍ່ ຍັງກິນອີກໄດ້ຢູ່ບໍ່? ໄດ້ ຫາກໍໄດ້ເຄິ່ງດຽວ. ເອີ ກະວ່າຊິກິນຈັກຮອບມື້. ເອີ ຍັງບໍ່ຮອດຄໍຊ້ຳ. ເອີ ຢູ່ແຖວໆ ລີ້ນຢູ່. ແມ່ນບໍ່? ຈັດໄປແລ້ວເມື່ອກີ້ນີ້ສອງຮອບ ອັນນີ້ແມ່ນຮອບທີສາມ. ໃສ່ໜຶ່ງຕີບ. ອໍ ນີ້ຄື ໂຮມກັນ. ນ້ຳລາຍໝົດເຕັມ. ອ່ະ ນ້ຳແລບນະ. ອັນນີ້ແມ່ນຫອຍນາງລົມ. ຫອຍນີ້ມັນເອີ້ນວ່າກິນແລ້ວຟິດເດ້. ພາກທີເທົ່າໃດລະ? ທີສາມເລີຍ. ພາກທີສາມລະ ມື້ນີ້ຟິດເບິດຄືນລະ. ໂອ້ ແຕ່ງງາມຫຼາຍ ແຕ່ງງາມຫຼາຍ ມີຫຍັງ ມີຮອດເອົາກົກໄມ້ໄຜ່ມາໃສ່. ກົກໄມ້ໄຜ່ມາໃສ່. ເອົາ ມັນຢູ່ເມືອງແພນດ້າເດ້. ໝົດໄປຈັກຊຸດ ມຶງ ສາມສີ່ຊຸດເນາະ. ສາມຊຸດ ຕອນນີ້ຂອງຫວານມາລະ. ໂອ້ຍ ອີ່ມ ແຕ່ວ່າເບິ່ງຂອງຫວານນີ້ ຂອງຫວານ ຂອງຫວານມາອີ່ມບໍ່ໄດ້ລະ. ເອົາ ຟ້າວເລືອກ ເຂົ້າຜັດ ມາບໍ່ຄົບໃດ໋. ຍັງບໍ່ຄົບ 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 ຍັງບໍ່ຄົບ. ອັນນີ້ເລີ່ມຕົ້ນມາ ເລີ່ມຕົ້ນທະຍອຍມາເດີ. ເລີ່ມທະຍອຍມາ. ກິນຂອງຫວານແລ້ວມັນຊິກິນຂອງຄາວບໍ່ໄດ້. ຈິງ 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 ເອົາມາຈັກອັນ ຈິງ.